ສະບາຍດີ ສະບາຍດີ ສະບາຍດີທຸກຄົນ. ມື້ນີ້ກໍເປັນມື້ວັນພຸດແລະ ວັນທີ 10 ມາເຂົ້າກາງເດືອນແລ້ວ ຊິຮອດກາງເດືອນແລ້ວ ວັນທີ 10 ຂອງວັນພຸດ. ມື້ນີ້ກໍຊິມາເວົ້າກ່ຽວກັບອະສັງຫາທຳເງິນໄດ້ທຸກທາງເນາະ ອະສັງຫາທຳເງິນໄດ້ທຸກທາງ. ອະສັງຫາກໍມີຫຼາຍ ອະສັງຫານະ ກໍມີຫຼາຍຊ່ອງທາງທີ່ເຮົາໄດ້ຫາເງິນຫາຄຳ ເຮົາເອົາດິນຫັ້ນລະ. ອະສັງຫາແມ່ນຫຍັງ? ຄືຊັບເຄື່ອນທີ່ບໍ່ໄດ້. ສັງຫາເດ້ ຊັບເຄື່ອນທີ່ໄດ້ນະ. ມື້ນີ້ກໍຊິມາເວົ້າອະສັງຫາທຳເງິນໄດ້ທຸກທາງ. ເຮົາກໍຊິເວົ້າແບບທີ່ອ່ານປຶ້ມມາ ແລ້ວກໍລົງຕົວຈິງ ປະສົມປະສານກັນນະ. ຕົວນີ້ກໍຊິມາເວົ້າວ່າອະສັງຫາລິມະຊັບທຳເງິນໄດ້ທຸກທາງ ຄືໃຊ້ເວລາດົນນະ ຕ້ອງມີທຶນເຍອະແຍະ. ໂອ້ຍ ຕາຍຕັດເລີຍເນາະ ໂອ້ຍ ເວົ້າໄປເລີຍ. ຟັນທົງໄດ້ເລີຍວ່າຄົນທີ່ຄິດແບບນີ້ ເພາະວ່າເຂົາກໍຍັງບໍ່ວ່າເຂົ້າໃຈວິທີການລົງທຶນອະສັງຫາລິມະຊັບ ອະສັງຫາລິມະຊັບ. ບາງຄົນຢາກກິນກຳໄລແບບໄລຍະ ກິນກຳໄລແບບທຳເງິນແບບໄວໆ ຊື້ມາຂາຍໄປ ຕົວຢ່າງ ໄດ້ເງິນແບບເຍອະໆແຍະໆ ແຕ່ເລືອກຊັບບໍ່ເປັນ ລາຄາບໍ່ໂດນ ທຳເລບໍ່ໄດ້ ສຸດທ້າຍຂາຍບໍ່ອອກ ຊ້ຳເງິນຈົມເລີຍ ໄປຕໍ່ບໍ່ໄດ້ເລີຍ. ບາງຄົນຢາກລວຍແບບເສືອນອນກິນ ເສືອນອນກິນ ສິງລ່າເນື້ອເສືອນອນກິນ ຢາກມີ 100 ລ້ານ ຢາກມີເປັນແບບວ່າ passive income ຈາກອະສັງຫາລິມະຊັບ ໂດຍກະສຽນ ເລີຍຊື້ບ້ານໃຫ້ເຊົ່າ ແລ້ວກະເຮັດໃຫ້ກຳໄລຈາກການຜ່ອນທະນາຄານ ເພາະວ່າເອົາເງິນຈາກທະນາຄານມາເຮັດອະສັງຫາ ຄືຜ່ອນຜ່ານທະນາຄານເລີຍ ແລ້ວກໍໄດ້ກຳໄລປະມານ 2000 ຕໍ່ເດືອນ. ດຽວນີ້ກໍຄິດໄລ່ເບິ່ງຄະນິດສາດລົງເບິ່ງວ່າ ຖ້າຜູ້ມີເປົ້າໝາຍ 100 ລ້ານ ໄດ້ກຳໄລຈາກການເຮືອນເຊົ່າ ແລະ ບ້ານເຊົ່າ ຕຶກ ຫ້ອງແຖວ ອາພາດເມັນ ຈາກທະນາຄານມາກໍເດືອນລະ 2000 ຕົກປີລະກໍ 24,000 ຕົວນີ້ ແລະ ຕ້ອງໃຊ້ເວລາຮ້ອຍໆປີແລ້ວລະ. ກໍກົດເບິ່ງ ຄິດໄລ່ເບິ່ງ ເຂົາວ່າເຮົາຈະແບບ passive income ເອົາ 100 ລ້ານໄປຫານຢູ່ 24,000 ກໍອອກມາເລີຍຈັກປີ ກໍປະມານ 4,000 ກວ່າປີ 4,000 ກວ່າປີ. ເຮົາກໍຕັ້ງຄຳຖາມເບິ່ງວ່າ ຢາກລົງທຶນອະສັງຫາ ເປັນຫຍັງຕ້ອງທຳເງິນພຽງແຕ່ທາງດຽວ? ຍົກຕົວຢ່າງມາຂ້າງເຄິ່ງນະ ກໍຄື ກໍເຫັນວິທີທຳເງິນແລ້ວລະ ປະມານສອງວິທີ. ບອກເລີຍວ່າ ມັນບໍ່ໄດ້ມີພຽງແຕ່ການຊື້ມາຂາຍໄປ ຫຼືວ່າການຣີໂນເວດບໍ ອັນນີ້ແບບນະ ການເຮັດອະສັງຫາ ມັນກໍມີຫຼາຍຊ່ອງທາງ ການເຮັດເປັນແບບວ່າຕຶກຄອນໂດອາພາດເມັນ ຫຼືວ່າການແບບວ່າສ້າງໂກດັງໃຫ້ຄົນອື່ນມາເຊົ່າ. ເຊິ່ງໜຶ່ງຊິ້ນ ເຮົາເຮັດອະສັງຫາໜຶ່ງຊິ້ນ ເຮັດໃຫ້ເຮົາໄດ້ເງິນຫຼາຍຊ່ອງທາງໄດ໋ ຕົວນີ້. ເຮົາຕ້ອງວ່າຈົດຈຳທີ່ວ່າ mindset ຂອງການລົງທຶນອະສັງຫາລິມະຊັບນີ້ ຄືໃຫ້ຂຶ້ນໃຈເລີຍ ທຸກຄັ້ງທີ່ລົງທຶນຈະຕ້ອງມີຢູ່ 1P 2C. 1P ຄືຫຍັງ? 1P ຄື profit profit ຄືກຳໄລຈາກການລົງທຶນ. ຈຳໃຫ້ຂຶ້ນໃຈເລີຍວ່າຕ້ອງມີກຳໄລທຸກຄັ້ງທີ່ລົງທຶນ. ຫຼາຍຄົນກັງວົນໃຈທີ່ຈະເອົາກຳໄລຈາກຄົນອື່ນ. ຄູສົມລົບບອກເລີຍວ່າ ທຸກການລົງທຶນຕ້ອງມີກຳໄລສະເໝີ, ບໍ່ວ່າກຳໄລໜ້ອຍ ຫຼື ກຳໄລຫຼາຍ ແລະ ກຳໄລປະສົບການ. ເຮົາທຳຄວາມຮູ້ຈາກຄວາມສາມາດໄປສ້າງກຳໄລ. ຖ້າບໍ່ໄດ້ກຳໄລ ເຮົາກໍອາດຈະທຳບໍ່ໄດ້ເລີຍ ແລະກໍທຳບໍ່ຜ່ານກຳໄລນັ້ນ. ແລ້ວກໍ 1P24 ມາ 24 24 ຄື capital gain capital gain ຄືກຳໄລສ່ວນຕ່າງຈາກຊັບສິນການຊື້ຂາຍນັ້ນເລີຍ. ນີ້ ຕົວທີສອງເດ້ ຕົວທີສອງຄື cash flow ເຮົາກໍຕ້ອງການເງິນສົດ ກະແສເງິນສົດມາໄຫຼໝູນວຽນຕະຫຼອດນະ ຊັບສິນ ເຊິ່ງກໍຄືຄ່າເຊົ່ານັ້ນເອງ ຄ່າການຜ່ອນຄ່າເຊົ່ານັ້ນ. ເຮົາຂາຍຊັບສິນ ກໍຄືເຮົາຂາຍເພື່ອໄດ້ກຳໄລສ່ວນຕ່າງ ແລະກໍເພື່ອໄດ້ກະແສເງິນສົດມາໝູນວຽນ. ກໍຢ່າທຳພຽງແຕ່ວ່າທາງດຽວເລີຍນະ ທາງດຽວເລີຍວ່າ ຄືແບບທາງຊັບໜຶ່ງຊິ້ນທຳເງິນໃຫ້ເຮົາໄດ້ຫຼາຍທາງນະ ແຕ່ຄົນບາງຄົນກໍໄດ້ຄິດວ່າໄດ້ທາງດຽວລະ ແຕ່ເຮົາກໍວ່າ ໂອເຄ ມີສອງສາມຊ່ອງທາງ ແລ້ວເຮົາກໍລິດລາຍການອອກມາວ່າ ຕົວນີ້ເປັນຊັບທີ່ເຮົາໄດ້ ແປວ່າເປັນຊັບທີ່ເຮົາເບິ່ງມອງຂາດ ຫຼືວ່າເບິ່ງຕະຫຼາດຂາດຫັ້ນນະ. ດິນຕອນນີ້ມັນເຮັດໃຫ້ເຮົາແບບກຳໄລໄດ້ຢູ່ສອງສາມຊ່ອງທາງ. ຄືຍົກຕົວຢ່າງກໍຄືວ່າດິນໃກ້ໂຮງຮຽນແບບນີ້ນະ ເຮົາເຮັດຮ້ານ ເປີດຮ້ານ ກຳໄລຈາກຮ້ານ ແລ້ວກໍໄດ້ກຳໄລການຄ່າເຊົ່າອີກ ອັນນີ້ ເຮົາເກັບຈາກເຂົາເຈົ້າອີກ ຄ່າເຊົ່າການຂາຍອີກ. ດັ່ງນັ້ນ ຖ້າເຈົ້າໄດ້ອ່ານໜັງສືຕົວນີ້ ຄືວ່າ ຈຸດສຳຄັນຂອງການ P1 P2 ຄືກຳໄລ. ເຮົາທຸກການລົງທຶນມີໄດ້ຄວາມຮູ້ ແລ້ວກໍໄດ້ກຳໄລ ແລ້ວກໍໄດ້ຫຼາຍຢ່າງ ປະສົບການ ແລະ mindset ທີ່ເຮົາໄດ້ລົງທຶນໄປນັ້ນ. ກະມາຮອດນີ້ກະຂອບໃຈຜູ້ໃດໄດ້ຮັບຟັງນະ.